ປີສາດແດງຢູໄນເຕັດເໝືອນຈະຫຼັບ ແຕ່ກໍກັບມາໄດ້ ແລະ ພວກເຂົາກໍບຸກມາເສືອນຊະນະທາງຝັ່ງປາສາດເຮືອນແກ້ວຄຣິສຕັນພາເລດດ້ວຍສະກໍ 2 ປະຕູຕໍ່ 1. ໂດຍໃນເກມນີ້ເປັນທາງຝັ່ງເຈົ້າຖິ່ນຢ່າງປາສາດເຮືອນແກ້ວຄຣິສຕັນພາເລດທີ່ໄດ້ເຮກ່ອນຈາກການຊັດຈຸດໂທດຂອງມາເຕຕາໃນນາທີ 36 ທຳໃຫ້ປາສາດເຮືອນແກ້ວຄຣິສຕັນພາເລດອອກນຳທາງຝັ່ງທັບປີສາດແດງແມນເຊສເຕີຢູໄນເຕັດ ແລະ ໃນຄຶ່ງແລກກໍມີພຽງປະຕູດຽວ. ມາຕໍ່ໃນຄຶ່ງຫຼັງກໍເປັນທາງຝັ່ງທັບປີສາດແດງແມນເຊສເຕີຢູໄນເຕັດທີ່ຕາມຕີສະເໝີຈາກທາງຝັ່ງບຣູໂນ່ ເຟີນັນເດສ ທີ່ແອັດຊິດໃຫ້ທາງຝັ່ງໂຈຊົວ ເຊິກຊີ ຊັດເຂົ້າໄປ ໂດຍລູກນີ້ເປັນທາງຝັ່ງເຊິກຊີທີ່ຊັດມຸມແຄບສຽບຕາຂ່າຍເຂົ້າໄປ ທຳໃຫ້ທັບປີສາດແດງແມນເຊສເຕີຢູໄນເຕັດຕາມຕີສະເໝີປາສາດເຮືອນແກ້ວຄຣິສຕັນພາເລດດ້ວຍສະກໍ 1 ປະຕູຕໍ່ 1 ໃນນາທີ 54 ໂອ້ໂຫ ສຸດໆ ຈິງໆ. ຖັດມາໃນນາທີ 63 ທາງຝັ່ງທັບປີສາດແດງແມນເຊສເຕີຢູໄນເຕັດໄດ້ລູກຟຣີຄິກ ຫຼັງຈາກນັ້ນທາງຝັ່ງບຣູໂນ່ ເຟີນັນເດສ ກໍຫຼິ້ນລູກສູດກັບທາງຝັ່ງເມສັນ ເມົາ ໄຫຼທາງຝັ່ງເມສັນ ເມົາ ເມສັນ ເມົາ ຊັດສຽບຕາຂ່າຍເຂົ້າໄປ ທຳໃຫ້ທັບປີສາດແດງແມນເຊສເຕີຢູໄນເຕັດພິກອອກນຳທາງຝັ່ງປາສາດເຮືອນແກ້ວຄຣິສຕັນພາເລດດ້ວຍສະກໍ 2 ປະຕູຕໍ່ 1 ໃນນາທີ 63 ໂອ້ໂຫ ສຸດໆ ຈິງໆ. ລູກນີ້ເປັນລູກສູດຂອງທາງຝັ່ງບຣູໂນ່ ເຟີນັນເດສ ກັບເມສັນ ເມົາ. ຫຼັງຈາກນັ້ນທັງສອງທີມກໍທຳປະຕູເພີ່ມບໍ່ໄດ້ ທຳໃຫ້ຈົບລົງດ້ວຍໄຊຊະນະຂອງທັບປີສາດແດງແມນເຊສເຕີຢູໄນເຕັດ ບຸກມາຄວ້າໄຊເຖິງຖິ່ນຂອງປາສາດເຮືອນແກ້ວຄຣິສຕັນພາເລດ ດ້ວຍສະກໍ 2 ປະຕູຕໍ່ 1 ໂອ້ໂຫ ສຸດໆ ຈິງໆ ທັບປີສາດແດງແມນເຊສເຕີຢູໄນເຕັດໃນເກມນີ້. ເຖິງວ່າພວກເຂົາຈະໂດນນຳກ່ອນ ແຕ່ສຸດທ້າຍແລ້ວພວກເຂົາກໍກັບມາຄວ້າໄຊຊະນະຈົນໄດ້. ສະຖິຕິຫຼັງເກມ ທາງຝັ່ງເຈົ້າຖິ່ນຢ່າງປາສາດເຮືອນແກ້ວຄຣິສຕັນພາເລດຄອງບອນໄປພຽງ 44 ເປີເຊັນ ສ່ວນທາງຝັ່ງທັບປີສາດແດງແມນເຊສເຕີຢູໄນເຕັດໃນເກມນີ້ພວກເຂົາຄອງບອນໄປເຖິງ 56 ເປີເຊັນ ແລະ ໃນເກມນີ້ທັງສອງທີມສ້າງໂອກາດຍິງເທົ່າກັນ ນັ້ນຄື 14 ຄັ້ງ ແຕ່ທາງຝັ່ງເຈົ້າຖິ່ນເຂົ້າກອບພຽງສາມຄັ້ງ. ສ່ວນທາງຝັ່ງທີມທີ່ມາເຢືອນຢ່າງທັບປີສາດແດງແມນເຊສເຕີຢູໄນເຕັດ ພວກເຂົາຍິງເຂົ້າກອບເຖິງຫົກຄັ້ງ. ຫຼັງຈາກທັບປີສາດແດງແມນເຊສເຕີຢູໄນເຕັດສາມາດຄວ້າ 3 ຄະແນນໄດ້ໃນເກມນີ້ ທຳໃຫ້ພວກເຂົາທະຍານຂຶ້ນລັ້ງອັນດັບທີ 6 ຂອງຕາຕະລາງສຶກພຣີເມຍລີກ. ຫຼັງຈາກຜ່ານໄປແລ້ວ 13 ນັດ ພວກເຂົາມີ 21 ຄະແນນ ມີລູກເສຍບວກຢູ່ໜຶ່ງ. ສ່ວນທາງຝັ່ງປາສາດເຮືອນແກ້ວຄຣິສຕັນພາເລດ ຫຼົ່ນລົງມາຢູ່ໃນອັນດັບທີ 7 ຂອງຕາຕະລາງສຶກພຣີເມຍລີກ ມີ 20 ຄະແນນ ມີລູກເສຍບວກຢູ່ຫົກ.